ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກໆຄົນເດີ. ມື້ນີ້ພົບພໍ້ກັນຄືເກົ່າທີ່ຊ່ອງສາວແພດລູກສາວຫຼ້າ. ມື້ນີ້ເຮົາຊິມາກິນຕຳໝີ່ກັນເນາະທຸກຄົນ. ຕຳໝີ່ແບບບໍ່ຄົບເຄື່ອງເນາະ ກໍຊິມີແຕ່ເສັ້ນໝີ່. ຕຳໝີ່ກໍມີແຕ່ເສັ້ນໝີ່ ມີແຕ່ໝີ່ແລ້ວກໍໝາກເຜັດ. ມາກັບສາວກຸງເທບເດີນີ້ ສາວກຸງເທບນີ້ເຫັນບໍ່? ມື້ນັ້ນຜົມສັ້ນ ມື້ນີ້ຜົມຍາວເລີຍເດີພໍ່ແມ່ພີ່ນ້ອງ. ມື້ນັ້ນຜົມສັ້ນ ມື້ນີ້ຜົມຍາວເລີຍ. ມາບ້ານສາມສີ່ມື້ ໃສ່ຢາປູກຜົມ ໃສ່ຢາປູກຜົມສູດພິເສດ. ມາບ້ານສາມສີ່ມື້ຜົມຍາວແລ້ວເນາະ. ມາເດີທຸກຄົນ ກິນຕຳໝີ່ເນາະ. ມື້ນີ້ກໍບໍ່ໄດ້ໄປທາງໃດ ພາກັນຢູ່ບ້ານ ຢູ່ເຮືອນຄືເກົ່າຄືເດີມ ຢູ່ເຮືອນທຸກມື້. ມື້ນີ້ໄຄແດ່ ອາກາດບໍ່ໜາວປານໃດ. ເສັ້ນໝີ່ໜຽວໜຶບໜັບ. ເອົາໄປກ່ອນກະປິ ຕຳໝີ່ແບບບໍ່ມີຜັກໃສ່ເນາະທຸກຄົນ. ນີ້ໄປຈັບຕະກີ້ ໜູກິນສຸກ. ຄັນບໍ່ບອກວ່າເປັນນ້ອງແພວນີ້ ບໍ່ມີໃຜຈື່ດອກເນາະ ເພາະວ່າເພິ່ນງາມຂຶ້ນ. ເພິ່ນງາມຂຶ້ນ. ມື້ນັ້ນຜົມສັ້ນ ມື້ນີ້ຜົມຍາວ. ໃສ່ຢາປູກຜົມສູດພິເສດ ໃສ່ຢາປູກຜົມສູດພິເສດເນາະ. ພິເສດແຮງ ສາມສີ່ມື້ຜົມຍາວ. ພິເສດແຮງ ໃສ່ປຶບຖອດປັບ. ໃສ່ມື້ໜຶ່ງຍາວສ່ຳນີ້ ໜຶ່ງມື້ ສອງມື້ ສາມມື້ ສີ່ມື້. ມາແຕ່ມື້ວັນເສົາ ອະລະມື້ ເຂົາເວົ້າວ່າ ມຶງເປັນທອມນະ. ໃຜ? FC ເວົ້າວ່າສາວແພວເປັນທອມ. ບໍ່ໄດ້ເປັນທອມ. ບອກລູກ ເປັນທອມບໍ່? ບໍ່ ຫຼືບໍ່ແມ່ນ? ບໍ່ແມ່ນທອມ. ເປັນຫຍັງຄືມັກຕັດຜົມສັ້ນ? ເປັນສາວຫຼໍ່. ມັກເປັນສາວຫຼໍ່. ມັກຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ມັກຜູ້ຊາຍ. ຜູ້ຍິງຜູ້ຊາຍໄດ້ເບິດ. ອີຫຍັງວະ? ສະຫຼຸບເປັນທອມຫຼື ເລສບຽນ? ເປັນທອມຫຼືເປັນຜູ້ຍິງເຕັມຕົວ? ເລສບຽນ. ເຂົາເວົ້າວ່າ ສາວແພວເປັນທອມບໍ່ ຈຶ່ງຕັດຜົມສັ້ນ ເຂົາວ່າ. ເປັນບໍ່ແພວ ຫຼືບໍ່ເປັນ? ບໍ່ໄດ້ເປັນ ແຟຊັ່ນ. ບໍ່ໄດ້ເປັນເນາະ ແຟຊັ່ນ. ມັກເປັນສາວຫຼໍ່. ຊົ່ວ ຜົມຍາວແລ້ວມັນ ມັນມັດ ແທງຫູແທງຕາ ກໍເປືອງຢາສະຜົມມາກເລີຍ. ມາຕອບໃຫ້ແດ່ເດີພໍ່ແມ່ພີ່ນ້ອງ ສຳລັບຄົນທີ່ສົງໄສເນາະ ເຫັນຕັດຜົມສັ້ນ ເຫັນມັກໃສ່ໂສ້ງໃສ່ເສື້ອໃຫຍ່ໆ ຕົວເລ່ງຕົວລ່າງ ເຂົາວ່າເພິ່ນເປັນທອມບໍ່? ທີ່ແທ້ເພິ່ນບໍ່ໄດ້ເປັນເນາະ ເພິ່ນມັກຜູ້ບ່າວ ພໍ່ແມ່ພີ່ນ້ອງ. ເພິ່ນມັກຜູ້ບ່າວ ເພິ່ນບໍ່ໄດ້ແມ່ນທອມເນາະ. ຊາວກຸງເທບ ຊາວກຸງເທບ ມາແຕ່ກຸງເທບໄດ້ປະມານສີ່ຫ້າມື້ແລ້ວ. ສາເຫດຈັກຍ້ອນຫຍັງຈຶ່ງມາບໍ່? ຕອບໃຫ້ FC ຟັງເບິ່ງດູ. ເຂົາເວົ້າວ່າຂີ້ຄ້ານ ເຂົາວ່າ ອາຍຸບໍ່ເຖິງ ເຂົາບໍ່ຢາກເຮັດປານໃດ ຢ້ານຕຳຫຼວດມັກຫຼາຍ ຍ່າງເວີ່ນຢູ່ໃນທາງ. ເຂົາເວົ້າວ່າສາວແພວນີ້ເປັນທອມ ບໍ່ແມ່ນບໍ່? ຊິມີແຟນເປັນຜູ້ຊາຍ ຕອນນີ້ໄມ່ມີແລ້ວ. ເຄີຍມີຜູ້ບ່າວເປັນຜູ້ຊາຍເນາະ ແຕ່ຕອນນີ້ບໍ່ມີແລ້ວ ຕອນນີ້ໂສດ. ເຂົາເວົ້າວ່າເປັນຫຍັງຄືມາໄວແທ້ ຂີ້ຄ້ານເຮັດງານບໍ່? ຮະ ຕອບດູ. ອາຍຸບໍ່ເຖິງ 15 ປີ. ກິນກ່ອນຈຶ່ງເວົ້າ ກິນກ່ອນຈຶ່ງເວົ້າ ກືນກ່ອນຈຶ່ງເວົ້າ. ຕອບສັດໆ. ອາຍຸຍັງບໍ່ຮອດ 18 ປີ ແລ້ວເຂົາບໍ່ຢາກໃຫ້ເຮັດງານປານໃດເນາະພີ່ນ້ອງ ກໍຄືວ່າ ຫຍັງກ່ອນນະ ແບບຕຳຫຼວດມັນຫຼາຍພີ່ນ້ອງ ເຂົາບໍ່ຢາກໃຫ້ສູ້ເຮັດປານໃດ ກໍເລີຍມາຊະ. ບ່ອນເຮັດງານເດ ດີບໍ່? ດີ. ດີຢູ່ບໍ່? ດີຢູ່ບາງບ່ອນ. ມິວກີ້ກໍກິນໝີ່. ດີບາງບ່ອນ. ເຫັນຜູ້ໃຫຍ່ກິນໝີ່ກໍຢາກກິນໝີ່ນຳ. ໜ້າຮັກໝົດທຸກຄົນ. ນ້າກັບຫຼານໃຜສວຍກວ່າກັນ? ອັນນີ້ໄມ່ສວຍຫຼໍ ອັນນີ້ໜ້າຍື່ນ. ຄົນງາມນີ້ທຸກຄົນ. ຄົນງາມນີ້ ເຮັດຜົມຍາວນີ້ກໍຄືຢູ່ເນາະ ຄືຄູ່ຄືຄົນແດ່. ຜົມສັ້ນໂລດ ຄືຜີບ້ານີ້ ບໍ່ໄດ້ຫຼໍ່ຈັກດີ້ ບໍ່ໄດ້ຫຼໍ່ຈັກດີ້ ເຮັດໜ້າສະແງກຢູ່. ເກີດເປັນຜູ້ຍິງຢ່າມາເຮັດເປັນສາວຫຼໍ່ ມັນແມ່ນບໍ່? ທົວລົງເຈົ້າເດີ. ເກີດເປັນຜູ້ຍິງພຽງເພິ່ນຢາກມາເປັນສາວຫຼໍ່ ກະເທີຍເດ້ຈ້ະ ເກີດເປັນຜູ້ຊາຍກໍຢາກເປັນກະເທີຍເອົາ. ຢ່າຖຽງເອົາ. ໃຊ່ວ່າບໍ່ແມ່ນທອມ ບໍ່ແມ່ນທອມ ກໍສາມາດຄົບຍິງຄົບຊາຍໄດ້ເບິດ ຍັງວ່າຢູ່ ແຕ່ວ່າມັກຜູ້ຊາຍຫຼາຍກວ່າ. ເດ້ ໃສ່ໝາກພິກສອງເມັດ ໝີ່ສອງຫໍ່ ກະເຜັດ. ສອງເມັດນະ. ໂອ້ຍ ເບິດແລ້ວ ຍັງເຫຼືອກິນເລີຍບັດນີ້. ລ້ຽງໝີ່ນ້ອງແພວນີ້ເດີທຸກຄົນ ກິນແຊບກິນນົວຄັກເບິດແຫຼະພຸ້ນ. ໝີ່ສອງຫໍ່ ຫໍ່ບໍ່ໄດ້ໃຫຍ່ປານໃດ ເພິ່ນວ່າກິນແຊບກິນນົວ ບໍ່ອີ່ມຊ້ຳເພິ່ນວ່າ. ຂ້ອຍຕຳໃຫ້ກິນເນາະ ຕຳແຕ່ມີເສັ້ນໝີ່ມັນຄືວ່ານ້ອຍ ເພາະວ່າບໍ່ໄດ້ມີຜັກໃສ່. ໃສ່ຢາປຸກຜົມຍີ່ຫໍ້ໜຶ່ງ. ໃຜກະທ້ວງ ຜູ້ບ່າວທ້ວງແລ້ວບໍ່? ແພນນະ ມີນັກກະສອບ. ຮະ? ບໍ່ມີ. ຮະ? ບໍ່ມີ. ສອບຜ່ານໄດ້. ເອີ. ເພື່ອໄປລັກປະແທກຄືບໍ່ໄດ້. ກໍຊື້ໄປເບິດແລ້ວ. ຜູ້ບ່າວທ້ວງ ຜູ້ບ່າວ ບໍ່ແມ່ນຜູ້ບ່າວ. ກິນອີ່ມແລ້ວເນາະທຸກຄົນ ຕອນນີ້ ຍັງບໍ່ອີ່ມ ມັນກໍເບິດແລ້ວເນາະພີ່ນ້ອງ. ມັນເບິດແລ້ວນີ້. ລ້ຽງແດ່ເດີ ລ້ຽງແດ່ເດີ ລ້ຽງໝີ່ແດ່ ລ້ຽງໝີ່ນ້ອງແພວແດ່ເດີ. ເພິ່ນມັກກິນໝີ່ແຮງ ໂດຍສະເພາະໝີ່ເຜັດເກົາຫຼີນະ ແຮງຄັກ. ໄມ່ໄດ້ສູບກິນແລ້ວທຸກວັນນີ້. ຢາກໄດ້ຜົວແລ້ວບໍ່? ບໍ່. ມີຄົນຖາມ. ບໍ່ ບໍ່ຢາກໄດ້. ຍັງບໍ່ຢາກໄດ້ເນາະ ຍັງນ້ອຍຢູ່. ໂອ້ຍ ຍັງຫາເງິນຢູ່. ນັບແຕ່ນີ້ຕໍ່ໄປຊິຢູ່ບ້ານບໍ່ ຫຼືວ່າແນວໃດ? ເອົາ ຊິໄປໃສ? ມີງານເຮົາກໍໄປ ບໍ່ມີເຮົາກໍຢູ່ບ້ານ. ໃຈນີ້ມັກຜູ້ຊາຍເນາະ. ຜູ້ຊາຍຫຼາຍກວ່າຜູ້ຍິງ ຜູ້ຊາຍ 60 ຜູ້ຍິງປະມານ 40. ເຮັດງານນີ້ ຕື່ນກັນ 10%. ຂີ້ຄ້ານບໍ່ ຫຼືວ່າອາຍຸບໍ່ເຖິງ? ອາຍຸບໍ່ເຖິງ. ເອີ ດຽວໃຫ້ບອກ. ຕັດຜົມນີ້ຄືຄວາມມັກຊື່ໆເນາະ. ແມ່ນ ຕັດຜົມຄືຄວາມມັກ ເຮັດວຽກບໍ່ໄດ້ຂີ້ຄ້ານພີ່ນ້ອງ ອາຍຸບໍ່ເຖິງ. ຖືກບ່ອນດີບ່ອນບໍ່ດີຫັ້ນແຫຼະເນາະ. ຖືກບ່ອນດີບ່ອນບໍ່ດີ. ນັບແຕ່ນີ້ຕໍ່ໄປກໍຢູ່ບ້ານໄປກ່ອນບໍ່? ຖືກຕ້ອງ. ຢູ່ບ້ານໄປກ່ອນ. ຊາວກຸງເທບ ເຂົາເຫັນໄປດຸມາດຸ ໄປໄວມາໄວ ເຂົາເລີຍວ່າຂີ້ຄ້ານ ໄວລຸ້ນແດ່ນະ ກະຊິແບບມີຄວາມຂີ້ຄ້ານຢູ່ໜ້ອຍໜຶ່ງ. ອັນນີ້ບໍ່ໄດ້ ໄວລຸ້ນ ໄວລຸ້ນທຸກມື້ນີ້ກໍບໍ່ຢາກຕັ້ງໃຈປານໃດ ແມ່ນບໍ່? ຫຍອກໆເນາະທຸກຄົນ ເພິ່ນກະຕັ້ງໃຈຢູ່ເນາະ ແຕ່ອາຍຸເພິ່ນກໍຍັງບໍ່ຮອດ ແດ່ ອົດຫຼັບອົດນອນ ບໍ່ຕື່ນຕີ 4 ເດ້. ຕື່ນຈັກໂມງເກາະ? ບ່ອນແລກຫັ້ນເນາະ ບ່ອນແລກ ເຂົ້າຈັກໂມງ ເຮັດຈັກໂມງ ເລີກຈັກໂມງ? ເອົາເປັນຮ້ານແລກກ່ອນເນາະພີ່ນ້ອງ ກໍຄືນ້ອງແພວຍ້າຍ ໄປເດືອນດຽວ ສາມງານ ໄປເທື່ອດຽວຍ້າຍສາມບ່ອນ ແມ່ນບໍ່? ແມ່ນ ຖືກຕ້ອງ. ບ່ອນທີໜຶ່ງ ກໍຄື ເຂົ້າງານ ຕອນແລກເຂົ້າງານ 7 ໂມງ ເລີກ 10 ໂມງ ເລີກ 10 ໂມງ. ແມ່ນ ຖືວ່າ ເງິນເດືອນຕອນແລກ ຖືວ່າເຮັດງານໜັກເຕີບເນາະ 7 ໂມງເຊົ້າຫາ 10 ໂມງແລງແມ່ນບໍ່? ແຕ່ພໍຫຼັງໆມາ 6 ໂມງໄດ້ຕື່ນນະ ແຕ່ພໍຫຼັງໆມາ 6 ໂມງແລ້ວພີ່ນ້ອງ ກໍເຮັດວຽກຫຍັງ 17 ຊົ່ວໂມງບໍ່ ຫຼືເທົ່າໃດວະ ເທົ່າໃດວະ ລືມລະ. ເຮົາກໍໄລ່ເບິ່ງວະ. ບໍ່ ກໍໄລ່. ບ່ອນທີສອງກໍຕື່ນຕີ 4 ເລີກອັນປະມານບ່າຍ 1 ບ່າຍ 2 ບ່າຍ 3 ປະມານບ່າຍ 2 ບ່າຍ 3 ປະມານນັ້ນພີ່ນ້ອງ. ບ່າຍ 2 ບ່າຍ 3 ກໍຖືວ່າໄວຢູ່. ຂາຍຫຍັງຮ້ານທີໜຶ່ງ? ຂາຍອັນຂະໜົມ ຊີ້ນເນາະ. ຮ້ານທີສອງ ຮ້ານທີສອງກະຂາຍພວກກັບເຂົ້າ. ທີສາມ ທີສາມກະຮ້ານໄອ້ໝີ່ກ້ຽວ ໝີ່ກ້ຽວ. ຮ້ານທີສາມກະປະມານຕື່ນ 9 ໂມງ ຕື່ນສາຍຢູ່ຮ້ານນີ້ ເລີກງານ 9 ໂມງ ກະ 30. ຕື່ນສາຍ ເລີກເດິກ ກະຖືວ່າເທົ່າທຽມກັນ. ກະຖືວ່າ ສົມມາພາຄວນ. ຖືກ. ຮ້ານທີສາມນີ້ເປັນອັນໃດຈຶ່ງອອກ? ຈຸດລ່າສຸດນີ້ແຫຼະ ຈຶ່ງອອກ ຈຸດລ່າສຸດກະຄື ເພິ່ນເວົ້າວ່າ ອາຍຸບໍ່ເຖິງແດ່ ແລ້ວກະລາວກະຊິຢຸດວຽກແດ່ 10 ມື້ ເພາະວ່າລາວໄປທ່ຽວ. ຢຸດແລ້ວແນວໃດບັດນີ້ ເຂົາໃຫ້ອອກບໍ່? ຫຼືວ່າແນວໃດ? ປະມານນັ້ນ. ຮ້ານທີສອງກະຄື ກິດຈະການລາວບໍ່ໄດ້ເປີດມາປະມານແບບ 2-3 ອາທິດແລ້ວ. ບາດນີ້ເຮົາໄປແນ່ນອນວ່າມັນບໍ່ສູ່ມີລູກຄ້າແມ່ນບໍ່? ບໍ່ມີລູກຄ້າ ພໍບໍ່ມີລູກຄ້າແລ້ວລາວກະເຊັງຮ້ານ. ເຊັງຮ້ານ. ນັ້ນແຫຼະ ບາດເຮົາຊິມາລາວໄຫ້ເນາະ ລາວບໍ່ຢາກໃຫ້ເຮົາມາ. ໄຫ້ດີໃຈທີ່ມຶງມາ ບໍ່ຢາກ ໄຫ້ກອດເຮົາໄດ້ສະເໝີເດ້ ໄຫ້ກອດເຮົາຢູ່ວ່າທຸກ ຄົນແບບມຶງກະຍັງມີຄົນກອດໄຫ້ນຳບໍ່? ໃສ່ ບໍ່ແມ່ນເຂົາໄຫ້ດີໃຈທີ່ຊິໄດ້ມາບ້ານ ຈັບກໍໄປວິດດາກກູແລ້ວ ເຂົາວ່າກູດີໃຈເດ້ ໄຫ້ຊຶ້ງນ້ຳຕາໄຫຼ ນ້ອງມິວກີ້ ນ້ອງມິວກີ້ ເຂົາໄຫ້ຄິດຮອດບໍ່ ຫຼືໄຫ້ດີໃຈ? ສ່ວນຮ້ານທີໜຶ່ງລາວ ເປັນພຽງຂີ້ຄ້ານ ແລ້ວເຂົາໄປເປີດເຖິງນະຄັບ ຕື່ນສາຍ ໃສ່ ຕື່ນສາຍແລ້ວເຂົາວ່າເມືອ ເລີຍ ວ່າບໍ່ ຈະເບິ່ງກໍໄດ້ ບາດແລກໄດ້ມື້ລະ 400 ບາດລະດົນໄປມື້ລະ 300 ເຮົາເຮັດໝົດທຸກຢ່າງ ຜີບ້າ. ເບິ່ງມິວກີ້ກໍໄດ້ ມິວກີ້ ມິວກີ້ ບໍ່ ສະບາຍດີມິວກີ້. ບໍ່ໃຫ້ກິນຂະໜົມເດີຈ້ະ. ບໍ່ ໂອ້ຍ ຮ້ອນໆ ເວີຍ ຊິຢາກກິນນ້ຳປັ່ນເດ້ເນາະ. ມາຫັ້ນ ສະບາຍດີຄ່ະ. ອັນນັ້ນໃສ່ກິນ ໂອ້ຍ ກິນນ້ຳປັ່ນເລື່ອນໆ ນະພີ່ນ້ອງນະ. ເຮົາກິນອັນນີ້ເຜັດ ໃຊ້ເງິນມາແຕ່ກຸງເທບນະ ບໍ່ມີຈັກກີບ. ຄ່າລົດກະຍັງບໍ່ພໍເນາະ. ຂໍແດ່. ໂອ້ຍ ບໍ່ມີ ມີແຕ່ເສັ້ນຜົມ ມີແຕ່ເສັ້ນຜົມນີ້. ມື້ນີ້ຊິຮ້ອນໆ ເດີແມ່ນະເດີ. ເມື່ອວານມື້ຊືນນີ້ຫາໜາວໆ ບໍ່ໄດ້ມີແດດ. ມື້ນີ້ຫາຊິຮ້ອນໆ ໄດ້ກິນຕຳໝີ່ເຜັດໆ ນີ້ ຢາກກິນນ້ຳປັ່ນຢູ່ເນາະ. ເອົາລະເນາະທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ. ຄລິບໜ້າພໍ້ກັນໃໝ່ ເຮົາກໍພາກັນມາກິນຕຳໝີ່ ແລ້ວກໍຖາມເລື່ອງລາວຂອງນ້ອງແພວ ເພິ່ນມາແຕ່ກຸງເທບ ສາເຫດຫຍັງເນາະ ຍ້າຍງານໄປເດືອນກວ່າ ບໍ່ຮອດ 2 ເດືອນ ແຕ່ວ່າຍ້າຍງານສອງບ່ອນສາມບ່ອນເນາະທຸກຄົນ. ບໍ່ໄດ້ລົງຄລິບທຸກມື້ ກໍຢ່າຟ້າວລືມກັນເດີ. ຝາກເບິ່ງໂຄສະນາ ຝາກເປັນກຳລັງໃຈ ຝາກກົດຕິດຕາມເນາະ. ຄລິບໜ້າພໍ້ກັນໃໝ່ ສະບາຍດີ. ສະບາຍດີ.